ຕົກ. ມັນຮົ່ວເນາະ ເພດເນາະ. ມັນຮົ່ວເບິດເລີຍລະ. ໂດຍ ບ່ອນນີ້ ບ່ອນນີ້ກໍຮົ່ວ ແຖວນີ້ກໍຮົ່ວ ອັນນີ້ກໍມັນພະ. ໂດຍ ແລ້ວບັດນີ້ໝ່ອງນອນເພດນອນຢູ່ໃສນີ້? ນີ້ ບ່ອນນີ້. ອໍ ເຈົ້ານອນຢູ່ນີ້. ໂດຍ. ຕອນແລກລຸງຄິດວ່າເຮືອນຄົວເດ້ ພໍ່ແມ່ ບໍ່ແມ່ນເນາະ. ໂດຍ ອັນນີ້ໝ່ອງໂຕນອນ. ໂດຍ. ຝົນຕົກນີ້ຮົ່ວບໍ່ຫ້ອງໂຕກະ? ເບິດແລ້ວນີ້ນະ ແຖວນີ້ກໍເບິດນະ ນີ້ເບິດນະ. ໂດຍ ໂດຍ ອັນນີ້ເນາະ. ໂດຍ. ນີ້ມັນຊອດເບິດແລ້ວນີ້ນະ. ຊອດແນ່ ນີ້ນະ. ໂດຍ. ເບິດ ອັນນີ້ນະ. ມັນຂາດເບິດແລ້ວ. ໂດຍ. ນີ້ນະ. ໂດຍ. ແມ່ພີ່ນ້ອງເອີຍ ມັນຂາດເບິດແລ້ວ. ໂດຍ ເບິດນີ້. ອັນນີ້ມັນເປັນສັງກະສີເກົ່າແມ່ນບໍ່ເພດ? ເກົ່າ. ຝົນຕົກມາບັດຢູ່ຮ່ອງພໍດີພ້ອມນະ ຄັນມັນຊິຮົ່ວເນາະນ້ອງເນາະ. ຮົ່ວເບິດນະ. ອັນນີ້ກໍຄືເກົ່ານະ. ໂດຍ. ພະເດ້ ຝົນຕົກແຮງເດ້ ໂອ້ຍ ນອນບໍ່ໄດ້ນະ. ຝົນຕົກແຮງນອນບໍ່ໄດ້ເລີຍ. ໂດຍ. ແນວນີ້ກໍຢູ່ໄດ້ ກໍເວລາຝົນກໍຢູ່ບໍ່ໄດ້ດອກ. ໂດຍ. ແລ້ວກໍຍ້າຍໄປຢູ່ ຄັນຝົນກໍມາ ແລ້ວກໍຍ້າຍໄປຢູ່ເຮືອນໝູ່ແຫຼະ. ຝົນຕົກໃໝ່ໄປຕາຍໜໍ່ໄມ້ອອກແທ້ເນາະພີ່ນ້ອງເນາະ. ໂອ້ ເປັນຕາມີອັນໜໍ່ໄມ້ແທ້ໆເດ້ພີ່ນ້ອງເອີຍ. ເຫັນເຂົາເຈົ້າໄປຫາມາແກງ ເຫັນເຂົາເຈົ້າໄປຫາມາ ອັນນີ້ນີ້ ເຂົາເຈົ້າໄປຫາແນວໃດ ເຂົາເຈົ້າຄືໄດ້ຫຼາຍຈົນໄດ້ຂາຍພຸ້ນ. ໂທ້ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດລຸງກໍຕ້ອງສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ນີ້ແຫຼະພີ່ນ້ອງເອີຍ ກໍໜໍ່ໄມ້ພີ່ນ້ອງເນາະ. ໂທ້ ຮ້ອນແຮງອີ່ຫຼີດອກພີ່ນ້ອງເນາະ. ໄປໃສມາໃສບໍ່ເປັນເລີຍ ຝົນຕົກມາແລ້ວ ອ້າວ ຄັກພີ່ນ້ອງ ມື້ນີ້ກໍໄດ້. ພໍດີວ່າມີທາງ FC ເນາະພີ່ນ້ອງເນາະ ຜູ້ໃຫຍ່ໃຈດີຫຼາຍຜູ້ຫຼາຍຄົນ FC ເພິ່ນຖາມເພິ່ນໄຖ່ມາວ່າ ຝົນຕົກຟ້າລົງແລ້ວ ອັນເຮືອນນ້ອງເພັດບໍ່ຮົ່ວບໍ່ ພະບໍ່ຝົນວ່າຊັ້ນ. ເຮືອນສາວເພັດ ເພິ່ນຢູ່ກັບນ້ອງກັບນຸ່ງກັບອ້າຍເພິ່ນ ຢູ່ກັນຈັກຄົນບຸພີ່ນ້ອງເອີຍນີ້ເນາະ. ທາງເພັດເພິ່ນກະເປັນແມ່ຮ້າງຜົວປະວ່າຊັ້ນວ່າພີ່ນ້ອງເອີຍ. ນ້ອງກໍໄດ້ ເຮືອນຊານລານແປ້ນກະ ຫຼັງບໍ່ໄດ້ໃຫຍ່ ຫຼັງນ້ອຍໆ ພີ່ນ້ອງເອີຍ. ນ້ອງເພິ່ນກໍຢູ່ໄປຕາມມີຕາມເກີດໄປ ອາໄສຢູ່ກັບແມ່ ແລ້ວກໍກັບອັນວ່າອ້າຍ ແລ້ວກໍນ້ອງສາວ ນ້ອງຊາຍ ຢູ່ກັນທັງໝົດທັງມວນນີ້ຫົກຊີວິດວ່າຊັ້ນເນາະ. ເຮືອນຫຼັງນ້ອຍໆ ຈັກຢູ່ກັນຈັ່ງໃດພີ່ນ້ອງເອີຍເນາະ. ໂອ້ຍ ຄັນລົມຊີ້ກໍຄືຊິເຢັນຢູ່ດອກພີ່ນ້ອງເນາະ. ເພິ່ນບອກວ່າເຂົ້າໄປຢ້ຽມແດ່ວ່າ ທາງສາວເພັດມີເຂົ້າມີນ້ຳກິນບໍ່ ວ່າຊັ້ນວ່າເນາະພີ່ນ້ອງເນາະ. ຜູ້ເພິ່ນເປັນຫ່ວງເປັນໃຍຫັ້ນແຫຼະ ເພິ່ນກໍເຫັນເພັດມາກໍຄຸ້ນໜ້າມັກຕາ ເພິ່ນກໍຖາມໄຖ່ມາເນາະພີ່ນ້ອງເນາະ. ໂດຍ ໄປພີ່ນ້ອງໄປ ມີແຕ່ເຮົາຊິເຂົ້າໄປຢ້ຽມຢາມຖາມຂ່າວນ້ອງເພິ່ນກ່ອນພີ່ນ້ອງເອີຍ. ບໍ່ໄດ້ເຫັນໜ້າແຕ່ເຫິງເລີຍ ລຸງກໍໄດ້ ມາແຕ່ເຮືອນນ້ອງນ້ຳນີ້ກໍບໍ່ໄດ້ໄປທາງອື່ນມື້ນີ້ກະເນາະ ເນາະ. ບໍ່ວ່າຫຍັງ ຊົງໆ ຝົນຄືຊິຕົກອີກແຫຼະ ຄຶ້ມໆ ມາແຫຼະພີ່ນ້ອງເນາະ. ດຽວຊິເຂົ້າໄປເບິ່ງກັນວ່າ ບ້ານຫ້ວຍຍືງຫັ້ນແຫຼະ ມື້ນີ້ກໍໄດ້ເນາະພີ່ນ້ອງເນາະ. ໄປຫາທາງສາວຄຳແມ່ຮ້າງລ້ຽງດ່ຽວເຮົາ ມີແຕ່ວ່າຊິໄປພຸ້ນແຫຼະພີ່ນ້ອງເອີຍ. ໂດຍ ໄປ ມີແຕ່ໄປໂອ້ໄປລົມກັບນ້ອງເພິ່ນກ່ອນພີ່ນ້ອງເນາະ. ຜູ້ນັ່ງເຮັດຫຍັງບຸຫັ້ນນະ. ໂດຍ. ໄປພີ່ນ້ອງເອີຍເນາະ. ຕະກີ້ລາວຈຸຢູ່ພີ້ເດ້ພີ່ນ້ອງເອີຍ ອັນໝ່ອງອັນວ່າ ດັງຟືນດັງໄຟນ້ອງເພິ່ນ. ຝົນຕົກມາແລ້ວ ຟ້າລົງແລ້ວ ກໍເລີຍຍ້າຍເຂົ້າມາຢູ່ພີ້ວ່າຊັ້ນວ່າ. ໂອ້ ກຳລັງເຮັດຫຍັງບຸນະ ງຸມງິມຢູ່. ໂດຍ ສະບາຍດີເດີ. ໂດຍ ກຳລັງດັງໄຟ ເຊັດ ໄດ້ກິນທ່ຽງ. ໂອ້ ໂດຍ ໂດຍ ໂດຍ. ອ່ະ ຫຍິບໄມ້ແດ່. ມື້ວານນີ້ໄປໃສມື້ວານນີ້? ໄປດອງ ແລ້ວກໍໄປດອງ ເມືອແຕ່ດອງ ແລ້ວມາສະໝັກງານ. ໄປສະໝັກງານມາ. ໂດຍ. ໄດ້ບໍ່ລະ? ບໍ່ໄດ້. ໄປສະໝັກຢູ່ໃສ ເພິ່ນຄືວ່າບໍ່ໄດ້ລະ? ຢູ່ເຊໂປນ. ໄປສະໝັກຂາຍເຄື່ອງຂາຍຫຍັງຊີ້ບໍ່ນ້ອງ? ມັນໄປຫຼາຍຢ່າງລະ ລ້າງຖ້ວຍກໍມີ. ເອົາໄປລ້າງຖ້ວຍໃນຮ້ານອາຫານອີ່ຫຍັງຊີ້ບໍ່? ໂດຍ ໄປຂາຍເຄື່ອງຂາຍຫຍັງກໍມີ ແຕ່ຍັງ ເຂົາບໍ່ເອົາ ເຂົາມີແລ້ວ. ອໍ ເຂົາມີຄົນແລ້ວ. ໂດຍ. ມັນບໍ່ວ່າງເນາະເພັດເນາະ. ໂດຍ. ເລີຍກັບມາ. ກັບມາລະຄ່ຳມາ ຂ້ອຍກໍບໍ່ຢູ່ແລ້ວ ມື້ວານນະ ຄ່ຳຂ້ອຍກໍມາຢູ່ແຕ່ເຮືອນນະ. ໂອ້. ກັບມາກໍຄ່ຳເລີຍ. ໂດຍ ກັບມາຮອດພີ້ຈັກໂມງມື້ຄືນນີ້? ປະມານ 6 ໂມງລະ. ປະມານ 6 ໂມງ. ໂດຍ. ໄປດອງບ້ານໃດມື້ວານ? ບ້ານດົງນີ້. ບ້ານດົງ. ໂດຍ. ຝົນຕົກສອງສາມມື້ນີ້ ເຮືອນຮົ່ວບໍ່ເຮີ້ຍ? ໂອ້ຍ ເບິດແຫຼະ. ຮະ? ເບິດຢູ່ເຮືອນນີ້ແຫຼະ. ຮົ່ວນະບໍ່? ຮົ່ວ. ບໍ່ມີບ່ອນນອນແຫຼະ. ໂດຍ ໂດຍ. ມັນພະບໍ່ເພັດ? ພະແຫຼະ. ແລ້ວກະນ້ອງຂ້ອຍກັບອ້າຍເຮົາຍິງຕໍ່ໄຟບັດນີ້ ລາວກໍຊອມເອົາ ລາວຊອມ ໂດຍ ໂດຍ ມັນເບິດເລີຍ. ນີ້ຮະ ມັນເປັນແນວນີ້ແຫຼະ ມັນບໍ່ດົນນະ ມັນບໍ່ຮອດປີນະ ມັນເປັນ ມັນຂາດເນາະພີ່ນ້ອງ. ໂດຍ. ໄຂ້ຫວັດນ້ອງເພິ່ນຂາດເບິດເລີຍພີ່ນ້ອງ. ໂດຍ ຂາດເບິດ. ອັນນີ້ນີ້ ພໍປີໄປ? ມັນບໍ່ຮອດ ມັນເປັນເດືອນລະ. ຮະ? ເດືອນ. ມັນຄືຂາດ. ອັນນີ້ປຸກໃໝ່ບໍ່ເພັດ ຕົວນີ້ນະ ຫຼືວ່າແນວໃດລະ? ໃໝ່. ມັນຮົ່ວທາງໃດເພັດນະ? ມັນຮົ່ວສັງກະສີ. ອໍ ໄຟບາດກະ ຝົນກໍພະມາກະບົດ ມັນເປື່ອຍໝົດ. ທາງນີ້ນະເນາະເພັດເນາະ. ໂດຍ. ເອົາໝ່ອງນີ້ນີ້ເນາະ. ໂດຍ. ຄືບໍ່ເອົາໄຟບາດປິດໄປເບິດຊະເພັດ? ມັນບໍ່ມີນະ. ບໍ່ມີໄຟບາດນະບໍ່? ບໍ່ມີ ມັນບໍ່ພໍ. ຝັ່ງນີ້ນ້ອງເພິ່ນອັນວ່າເອົາສັງກະສີຕອກເອົາພີ່ນ້ອງເອີຍ. ໂດຍ. ໂດຍ ໂດຍ. ອັນນີ້ນີ້ຄືແຕ່ກີ້ມັນນ້ອຍກວ່ານີ້ບໍ່ເພັດ ເຮືອນໂຕນີ້? ນ້ອຍ ນີ້ຫຼັງເຮືອນເຈົ້າເຄີຍ ນັ່ງຢູ່ນີ້ບໍ່? ໂດຍ. ແຕ່ກີ້ຫຼັງນັ້ນບໍ່? ໂດຍ. ແລ້ວຍ້າຍລົງມາຢູ່ນີ້? ໂດຍ. ໂອ້ ໂດຍ ໂດຍ. ນອນກັນຈັກຄົນເພັດ? ນອນເອົາສີ່ຄົນ ອ້າຍຂ້ອຍກະຢູ່ກະ ເພັດ ເພັດ ເອົານີ້ອອກນີ້ນະ. ໂດຍ. ເບິ່ງແດ່. ໂດຍ. ອໍ ຢ່າມືກັບເດີ. ໂດຍ. ໂອ້ຍ. ບໍ່ໄດ້ໃສ່ເກີບມາຢຽບນີ້ ໂອ້ຍ ຊ່ຳຊິນີ້ແຫຼະພີ່ນ້ອງເອີຍ. ຄືມີໃຜແນ່ນອນຢູ່ເຮືອນນີ້ນະ? ນ້ອງສາວກັບນ້ອງອີກຜູ້ໜຶ່ງ ຜູ້ຊາຍ ແລະນ້ອງອີກ. ມີນ້ອງສາວຕົວສອງຄົນ? ໂດຍ. ສອງຄົນນອນກັນຢູ່ນີ້ບໍ່? ໂດຍ ນອນ. ແລ້ວກໍນ້ອງຊາຍຜູ້ໜຶ່ງ? ໂດຍ. ອ້າຍໂຕໃດ? ອ້າຍຂ້ອຍນອນຢູ່ເຮືອນນະ ເພິ່ນນະ. ເອົາ ເພິ່ນມີເມຍແລ້ວ? ບໍ່ ຍັງ. ເພິ່ນໄປນອນຢູ່ໝ່ອງອື່ນ? ໂດຍ ລາວກໍນອນຢູ່ໝ່ອງອື່ນນະ. ຂໍອະນຸຍາດຂຶ້ນໄປເບິ່ງທາງເຮືອນນີ້ກ່ອນເພັດໄປ. ໂດຍ. ພີ່ນ້ອງ FC ເພິ່ນວ່າ ໂອ້ຍ ຝົນຟ້າເປັນຕາແທ້. ໂດຍ. ອັນນີ້ແທ້ວ່າຊັ້ນວ່າ. ໂດຍ. ແມ່ນຢູ່ພີ່ນ້ອງເນາະ. ໂດ ນເດີ. ໂດຍ. ໂອ້ ຊື້ເຂົ້າມາໃໝ່ບໍ່? ໂດຍ. ຕາມ ໂອເຄ ໃຫ້ຂໍອະນຸຍາດເບິ່ງແດ່ນະ ທາງເຮືອນນະ ມັນກໍເປັນແຕ່ພະອີກເນາະ. ໂດຍ ນີ້. ມັນພະ ສ່ວນຫຼາຍມັນພະ ແຕ່ຊິທາງນີ້ແຮງກວ່າເນາະ ເປັນເນາະ. ນີ້ ທາງນີ້ກໍເບິດ ນີ້ແລ້ວກໍຫ້ວຍ. ອໍ ໃຫ້ເຂົ້າໄດ້ບໍ່ໃນເຮືອນນີ້? ເຂົ້າໄດ້. ໂດຍ. ນີ້ຕົກ ມັນຮົ່ວເນາະ ເປັນເນາະ. ມັນຮົ່ວເບິດເລີຍລະ. ໂດຍ ບ່ອນນີ້ ບ່ອນນີ້ກໍຮົ່ວ ແຖວນີ້ກໍຮົ່ວ ອັນນີ້ກໍມັນພະ. ໂດຍ ແລ້ວບັດນີ້ໝ່ອງຫ້ອງນອນເພັດນອນຢູ່ໃສນີ້? ນີ້ ບ່ອນນີ້. ອໍ ເຈົ້ານອນຢູ່ນີ້. ໂດຍ. ຕອນແລກລຸງຄິດວ່າເຮືອນຄົວເດ້ ພໍ່ແມ່ນ ບໍ່ແມ່ນເນາະ. ໂດຍ ອັນນີ້ໝ່ອງໂຕນອນ. ໂດຍ. ຝົນຕົກນີ້ຮົ່ວບໍ່ຫ້ອງໂຕກະ? ເບິດແລ້ວນີ້ນະ ແຖວນີ້ກໍເບິດນະ ນີ້ເບິດນະ. ໂດຍ ໂດຍ ອັນນີ້ເນາະ. ໂດຍ. ນີ້ມັນຊອດເບິດແລ້ວນີ້ນະ. ນີ້ນະ. ໂດຍ. ເບິດ ອັນນີ້ນະ. ມັນຂາດເບິດແລ້ວ. ໂດຍ. ນີ້ນະ. ໂດຍ. ນີ້ພີ່ນ້ອງເອີຍ ມັນຂາດເບິດແລ້ວ. ເບິດນີ້. ອັນນີ້ມັນເປັນສັງກະສີເກົ່າແມ່ນບໍ່ເພັດ? ເກົ່າ. ຝົນຕົກມາບໍ່ຢູ່ຮ່ອງພໍດີພ້ອມນະ ຄັນມັນຊິຮົ່ວເນາະນ້ອງເນາະ. ຮົ່ວເບິດນະ. ອັນນີ້ກໍຄືເກົ່າແຫຼະ. ໂດຍ. ພະເດ້ ຝົນຕົກແຮງເດ້ ໂອ້ຍ ນອນບໍ່ໄດ້ນະ. ຝົນຕົກແຮງນອນບໍ່ໄດ້ເລີຍ. ໂດຍ. ແນວນີ້ກໍຢູ່ໄດ້ ກໍເວລາຝົນກໍຢູ່ບໍ່ໄດ້ດອກ. ໂດຍ. ແລ້ວກໍຍ້າຍໄປຢູ່ ຄັນຝົນກໍມາ ແລ້ວກໍຍ້າຍໄປຢູ່ເຮືອນໝູ່ແຫຼະ. ຍ້າຍໄປກໍນອນເຮືອນໝູ່ອີກ. ໂດຍ. ອັນນີ້ກໍຜ້າແພບັດພີ່ນ້ອງເອີຍ ໂດຍ ຂາດເບິດແຫຼະ. ໂດຍ ຄ່ະ. ເວລາຝົນຕົກມາ ຝົນຟ້າໃສ່ກໍປຽກເບິດແຫຼະນີ້ເນາະ. ປຽກເບິດ. ໄປສະໝັກງານເພິ່ນບໍ່ຮັບໂຊເພັດຢູ່ໃນນ້ອງນະ. ເຂົາບໍ່ຮັບ. ມັນເຕັມບໍ່? ແມ່ນ ມັນເຕັມລະ ມັນມີຄົນເອົາລະ. ຄືແບບວ່າເພິ່ນຮັບຄົນງານແລ້ວ. ໂດຍ. ແລ້ວເພິ່ນບໍ່ຮັບເພີ່ມເນາະ. ໂດຍ. ຄືໄປກັບໃຜມື້ວານ? ໄປກັບໝູ່ ໄປກັບຊາວເຊີ ໃຫ້ເຂົາໄປຕາມຫຼັງຂ້ອຍ ລາວມີລົດໃຫຍ່ລະ. ຄົນຊື່ເຊີນະ ໃຜຄົນຊື່ເຊີໃຜ? ຄົນຂາຍກ້ວຍນີ້ ໄປຊື້ກ້ວຍນີ້ ແຖວນີ້ນະ. ຢູ່ນີ້ນະບໍ? ໂດຍ ຢູ່ຕູບໆນະ ເຂົາຢູ່ນະ. ຢູ່ຕູບນະເນາະ ທາງເນາະ. ໂດຍ. ອໍ ເປັນຫຍັງເພິ່ນກັບໂຕຮູ້ຈັກກັນ? ໂດຍ ລາວເປັນໝູ່. ອໍ. ລາວເຄີຍຫຼິ້ນກັບຂ້ອຍ ລາວອີ່ຕົນຂ້ອຍ. ຂ້ອຍເຄີຍຫຼິ້ນກັບໂຕແຫຼະ. ໂດຍ ລາວອີ່ຕົນ. ແລ້ວເພິ່ນສ້າງຄອບຄົວຄືກັນແລ້ວ? ຍັງ. ລາວເປັນຜູ້ສາວນີ້ບໍ? ແມ່ຮ້າງ. ເອົາ ລາວກໍເປັນແມ່ຮ້າງຄືກັນ? ໂດຍ. ອໍ. ຜົວລາວຕາຍ. ອໍ ຜົວລາວຕາຍ. ໂດຍ. ເພິ່ນແມ່ໝ້າຍ ຖ້າຜົວຕາຍ. ໂດຍ. ລາວກໍບໍ່ໄດ້ທຸກສ່ຳໃດດອກ ລາວມີພໍ່ມີແມ່. ລາວ ເອົາງ່າຍວ່າເຂົາພໍມີພຽງເນາະ. ໂດຍ ລາວ ເຂົາມີພໍ່ມີແມ່ ຊ່ອຍກັນທຳມາຫາກິນ ພໍໄດ້ກິນເນາະ. ໂດຍ. ພໍໄດ້ຢູ່ໄດ້ກິນເຮືອນລາວນະ. ນ້ຳນີ້ຊື້ເອົາບໍ່ເພັດ ນ້ຳນີ້ ຂໍອະນຸຍາດຖາມ. ບໍ່ ບໍ່ໄດ້ຊື້ ໄປຕັກນ້ຳຫ້ວຍ. ຮະ? ໄປຕັກນ້ຳຫ້ວຍ. ເອົ້າ ຄືກິນນ້ຳຫ້ວຍ? ບໍ່ມີເງິນນະ ບໍ່ມີເງິນຊື້. ເອົ້າ ຄືບໍ່ເອົານຳເຮືອນໃນນ້ຳນີ້? ອອກແລ້ວ. ຮະ? ອອກແລ້ວ. ອອກນະ? ໂດຍ. ເປັນຫຍັງຄືອອກນະ? ບໍ່ມີເງິນຈ່າຍ. ເອົ້າ ເດືອນໜຶ່ງມັນເທົ່າໃດຊະນ້ອງນະ? ເດືອນໜຶ່ງ 150,000 ເດືອນຊຸດເຂົາບໍ່ເອົານະ 150,000. ເອົ້າ ມັນຄືຊິແພງແທ້? ບໍ່ຮູ້ ຂ້ອຍບໍ່ມີເງິນຈ່າຍ ອ້າຍເຮົາວ່າ ອອກນ້ອງເອີຍ ແຕ່ລະມື້ນີ້ກໍບໍ່ມີ ຈັກຈະເຮັດແນວໃດ ງານກໍບໍ່ມີ. ນ້ຳປະປາເຮືອນໂຕບໍ່ໄດ້ມີເລີຍເນາະ? ບໍ່ມີ. ແຕ່ກີ້ນະອາໄສເຮືອນນ້ອງນ້ຳ. ໂດຍ. ໄປເສຍຄ່ານ້ຳກັບ ນຳເພິ່ນ ນຳກັນກັບເພິ່ນ. ໂດຍ. ແລະ ດຽວທາງອ້າຍຊ່າງໂທມາ ພີ່ນ້ອງເອີຍ. ພໍດີວ່າຕີນເສົາ ເພິ່ນໂທມາບອກວ່າຊິເຂົ້າໄປສົ່ງວັນເສົາວ່າຊັ້ນ. ຄືແບບວ່າເຮືອນຫຼັງນີ້ນີ້ ໂຕເລີກກັບຜົວໂຕແລ້ວວ່າເພິ່ນຈະປຸກຢູ່ວ່າຈັ່ງໃດ? ກໍເລີກກັບຜົວນະ ປະຜົວນະ ກໍປຸກເຮືອນນີ້. ໂດຍ ປຸກເຮືອນນີ້ເນາະນ້ອງເນາະ. ໂດຍ ແຕ່ນ້ຳໃຊ້ນີ້ຍັງບໍ່ມີ. ໂດຍ ຕະກີ້ນີ້ອາໄສເຮືອນນ້ອງນ້ຳເນາະ. ໂດຍ ຕະກີ້ນີ້ມັນແພງສ່ຳນີ້ຢູ່ບໍ່ຕະກີ້? ຕະກີ້ມັນບໍ່ແພງ. ເດືອນໜຶ່ງຕົກເທົ່າໃດຕະກີ້ນະ? ຕະກີ້ເດືອນໜຶ່ງອະ 20 ພັນ 24 ເຂົາເອົາ 24 ແລ້ວ 2 ເດືອນນີ້ກໍຂຶ້ນ 150,000. ເພິ່ນມາເກັບບາດດຽວບໍ່? ຕໍ່ຄົນບໍ່ ຫຼືວ່າສອງຄົນລວມກັນ? ຂ້ອຍນີ້ເປັນຄົນຈ່າຍນະ. ໂຕເປັນຄົນຈ່າຍ. ໂດຍ ເອົາ ບໍ່ໄດ້ອອກກັນບໍ່ຊະ? ບໍ່ມີເງິນ ບໍ່ມີເງິນຈ່າຍ ບໍ່ມີແນວເຮັດນະ ຫາງານກໍບໍ່ມີ ກໍບໍ່ມີເງິນໃຊ້ລະ. ສົມມຸດວ່າເຂົ້ານ້ຳນີ້ເທົ່າໃດ ເຮືອນໂຕທີ່ເຂົ້ານ້ຳນີ້? ເຂົ້ານ້ຳ ນ້ຳຢູ່ໃສ? ບໍ່ ເອົານ້ຳເຂົ້າມາເຮືອນໂຕນີ້ນະ. ເອົາຢູ່ເຮືອນນະ. ຄືສົມມຸດວ່າອັນນີ້ນີ້ຄືນ້ຳນີ້ ນ້ຳຫ້ວຍຕິ? ໂດຍ ໄປຕັກນ້ຳຫ້ວຍ ນ້ອງເຂົາໄປຕັກ. ຫ້ວຍຢູ່ໃສ? ພຸ້ນ ຢູ່ໄຮ່ເດ້. ນ້ຳມັນເປັນບໍ່ບໍ່? ມັນເປັນບໍ່? ມັນເປັນນ້ຳຫ້ວຍ. ຂຸດບໍ່ນະ? ບໍ່. ຕັກເອົາເລີຍ? ໂດຍ ນ້ຳຫຍັງ ນ້ຳຫຍັງເຂົາເອີ້ນນະ ນ້ຳເຊ ນ້ຳຫຍັງ ບໍ່ຮູ້ນະ. ເອົ້າ ແບບວ່າບໍ່ ແບບວ່າຄືຈັ່ງຊີ້ນະ ເພັດ ແບບວ່ານ້ຳນີ້ເພິ່ນບໍ່ໄດ້ຂຸດເປັນນ້ຳສ້າງບໍ່? ບໍ່. ໄປແລ້ວຕັກເອົາເລີຍ? ໂດຍ. ສົມມຸດຄົນອາບນ້ຳອາບຫຍັງນີ້? ເຂົາອາບ. ໂອ້ ອາບ. ຄືເອີ້ນວ່ານັ້ນຢູ່ຫັ້ນນະ ຕໍ່ເດືອນບໍ່ 150,000 ນະ ຫຼືວ່າແນວໃດນະ? ລະເດືອນນີ້ລະ. ແຕ່ຈະອອກບໍ່? ໂດຍ ແຕ່ກີ້ຂ້ອຍຕໍ່ ຂ້ອຍລວມນຳເພິ່ນກະບໍ່ໄດ້ແພງດອກ ເຂົາເອົານະ ແຕ່ເດືອນນີ້ນັ້ນແຫຼະເຂົາແພງ. ເດືອນນີ້ມານະມັນແພງ? ໂດຍ. ມັນແພງຂຶ້ນ. ບໍ່ ມັນກໍມີບິນນ້ຳຢູ່ ເພິ່ນບໍ່ໄດ້ເອົາບິນນ້ຳມາໃຫ້ບໍ່ຊະ? ເຂົາໃຫ້ບິນນ້ຳ. ເພິ່ນຄິດຜິດບໍ່ຈັກ ເຄີຍບອກຄືແພງ. ບໍ່ຮູ້. ພໍຊາວນ້ຳໃຫ້ຄົນມາເກັບນ້ຳນະ ເຂົາໃຫ້ລະ ເປັນຫຍັງກໍເດືອນນີ້ກໍແພງອີ່ຫຼີດອກ. ລາວວ່າແບບແພງໂພດ ກໍເຈົ້າເບິ່ງລະໂມງນະ ເບິ່ງໂມງມັນຂຶ້ນ. ຈະພໍນາງນ້ຳໃຫ້ ເພິ່ນກໍໃຫ້ຄືກັນແຫຼະ. ກໍໃຫ້ຕໍ່. ກໍວ່າບໍ່ໃຊ່ກໍປົດ ລາວວ່າ ປົດ. ເຈີແມ່ນາງນ້ຳໄປ ຢ່າໃຫ້ເຂົານະ ຢ່າປົດເດີ ຈ່າຍຕໍ່ ຈ່າຍຕໍ່. ລາວວ່າ ຈ່າຍຕໍ່. ມັນມີໝາກກົງເຕີມັນຢູ່ນີ້ແມ່ນບໍ່? ບໍ່ແມ່ນນະ ຢູ່ນີ້ກົງເຕີ. ກົງເຕີມັນໄວ້ຢູ່ຕົວນີ້ນະ? ກົງເຕີເຂົ້າ. ບໍ່ ຄັນວ່າມັນມີຢູ່ຫັ້ນ ເຮົາກໍເບິ່ງເອົາ ຕົວເລກເວລາມື້ເພິ່ນມາຈົດນະ ວ່າມັນຕົງກັນບໍ່ ເວລາກັບເພິ່ນມາຈ່າຍນະ ເຮົາກໍຕ້ອງເບິ່ງແດ່ ຕ້ອງເກັບໄວ້ບິນມັນນະນະ. ຈັກລະ ກໍບໍ່ຮູ້. ຂ້ອຍບໍ່ມີເວລາເບິ່ງດອກ ຂ້ອຍບໍ່ໄດ້ຢູ່ເຮືອນ ອ້າຍຂ້ອຍລະກໍໄປ ຂ້ອຍລະໄປ. ເວລາເພິ່ນມາຈົດແລ້ວ ເຮົາກໍເກັບ ຈົດໄວ້ນຳກັນ ເວລາມາແລ້ວມັນບໍ່ຕົງກັນ ເຮົາກໍຊິຖຽງກັບເຈົ້າໄດ້ ໃຫ້ ເຮົາກໍຊິໄດ້ບອກກັບເຈົ້າໄດ້ຫັ້ນນະ. ໂດຍ. ອັນນີ້ວ່າມັນບອກບໍ່ໄດ້ເດ້ ມັນຖຽງກັບເຈົ້າບໍ່ໄດ້. ເອົາ ນ້ອງໆເອົາໄປໃສຊັ້ນນີ້? ນ້ອງຂ້ອຍໄປຫຼິ້ນ ອ້າຍຂ້ອຍໄປຮັບຈ້າງ. ຜູ້ໜຶ່ງກໍໄປຮັບຈ້າງຄືກັນນະ. ຜູ້ຊາຍນະບໍ່? ໂດຍ. ຢູ່ແຕ່ສອງສາວນັ້ນ? ມີແຕ່ສອງສາວນີ້ລະ ຢູ່ເຮືອນນະ. ແມ່ໂຕເດ? ແມ່ຂ້ອຍຈັກເຂົາ ມື້ນີ້ກໍລາວໄປຫາໜໍ່ໄມ້ຂາຍ. ຄັນບໍ່ໄດ້ໄປຫາໜໍ່ໄມ້ລະໄປເຮັດໄຮ່ ໄປຍຳໄຮ່. ຄັນເວລາໄປຍຳໄຮ່ໄປເບິດທຸກຄົນເລີຍບໍ່? ໄປເບິດແລ້ວ. ໄປເບິດທຸກຄົນເລີຍ? ໂດຍ. ມີ ມັນຈັ່ງໄດ້ໄວເນາະ. ໂດຍ. ສ ສອງໄຮ່ນີ້ຊ່ຳນີ້ຫຼາຍເຕີບ ໄຮ່ ໄປນຳເຂົ້າບໍ່? ໂດຍ. ແຕ່ວ່າຍັງບໍ່ທັນໄດ້ເຮັດເນາະນ້ອງເນາະ? ຍັງ. ເດືອນໃດຊິເຮັດ? ວິດເດືອນນີ້ແຫຼະ ວິດເດືອນນີ້ກໍປູກແລ້ວ. ອໍ ວິດເດືອນນີ້ປູກເຂົ້າບາດນີ້. ໂດຍ. ບໍ່ໄດ້ເຮັດມັນບໍ່ ເຮືອນໂຕໄປ? ບໍ່ມີ ບໍ່ມີດິນນະ. ເອົາ ແມ່ໂຕກັບອັນນີ້ນີ້ ເພິ່ນເປັນຄົນບ້ານນີ້ບໍ່ນະ? ບໍ່ ບໍ່ໄດ້ບ້ານນີ້ນະ. ບ້ານໃດແມ່ໂຕ? ບ້ານສະມູນ. ຢູ່ສະມູນພຸ້ນ? ໂດຍ. ພໍ່ໂຕຄົນບ້ານນີ້ບໍ່? ເອີ ຂ້ອຍຄົນບ້ານນີ້ນະ. ພໍ່ໂຕເປັນຄົນບ້ານນີ້ ແຕ່ວ່າລາວເສຍແລ້ວເນາະ? ບໍ່ ລາວເສຍບ້ານສະມູນ. ເອົາ ເພິ່ນຍ້າຍມາຢູ່ພີ້ ຍ້າຍມາຢູ່ຈັ່ງໃດຊັ້ນນະ? ຍ້າຍມາຢູ່ໃກ້ໆພີ່ນ້ອງ. ອໍ ຍ້າຍມາຢູ່ຕິດກັບພີ່ນ້ອງ. ໂດຍ. ເລີຍມາເປັນຄົນມາສິດຢູ່ພີ້. ໂດຍ. ເພິ່ນຍ້າຍມາຢູ່ນີ້ຫຼາຍປີແລ້ວ? ຫຼາຍແລ້ວ ຂ້ອຍກໍເອົາຜົວຢູ່ບ້ານສະມູນ ຂ້ອຍບໍ່ຮູ້ ຫຼາຍແລ້ວ. ຂ້ອຍ ໂຕເອົາຜົວຄົນບ້ານສະມູນຕິ? ໂດຍ ຂ້ອຍເອົາແຕ່ບ້ານສະມູນຂ້ອຍ. ແມ່ໂຕກັບນ້ອງໂຕຍ້າຍມາພີ້? ໂດຍ. ໂດຍໆ ໄດ້ຫຍັງໃຫ້ກິນເຂົ້າທ່ຽງ? ບໍ່ໄດ້ຫຍັງນີ້ ຂ້ອຍກໍກຳລັງຈະຕົ້ມໝີ່ ໄປຊື້ໝີ່. ໄປຊິຕົ້ມ ໄປຊິໄປຊື້ໝີ່. ໂດຍ. ລຸງມີຢູ່ ໄປ ໄປເອົາ ໄປ ໄປ ລົງໄປເອົາ. ໂດຍ. ລົງໄປຊື້ດອກ ພີ່ນ້ອງເອີຍ ຍ່າງມາເອົາພີ້ ມາ ມາ ລົງມາໄດ໋. ໂດຍ. ໂອ້ຍ ໄປຕົກໃສ່ເຮືອນນີ້ ມັນໜັກແຮງຫຼາຍຢູ່ ພີ່ນ້ອງ. ໂດຍ. ມັນບໍ່ຕິດອກ ເບິ່ງນີ້. ໄປ ອ້າຍກໍຮັບຈ້າງ ນ້ອງກໍຮັບຈ້າງ ເອົາມາຂາຍ. ເອົາເດີ. ໂດຍ. ແປັບໜຶ່ງ ແປັບໜຶ່ງ ຊິພາແປັບດຽວ. ໄປຕົ້ມກິນ. ໂດຍ. ຂອບໃຈເດີ. ໂດຍ. ໂດຍ. ນ້ອງໄປຫຼິ້ນ ໄປຫຼິ້ນນຳເພິ່ນເນາະ. ໂດຍ. ເອົາ ໂອເຄ ສະເພັດມາ. ໂດຍ. ສະບາຍດີພີ່ນ້ອງແດ່ນາງ. ໂດຍ ສະບາຍດີ. ໂດຍ ເອົາອັນນີ້ມາໃຫ້ແດ່. ພີ່ນ້ອງເອີຍ ຮ້ອນແດດອີ່ຫຼີ ແບບນີ້ບໍ່ໄຫວເລີຍ. ເອົາ ສະບາຍດີເດີ. ໂດຍ ເຈົ້າ. ຝົນຕົກມາຢູ່ຊອບບໍ່ໄດ້ແລ້ວວ່າ. ຮົ່ວບໍ່? ຮົ່ວເດ້. ຮົ່ວບໍ່ນີ້? ແມ່ນ. ທັງຮົ່ວທັງພະແລ້ວເບິ່ງ. ທັງຮົ່ວທັງພະແລ້ວວ່າ ມີສັງກະສີເກົ່າເດ້. ຂ້ອຍໄປຈີ້ໃສ່ເບິ່ງແຕະໂຄບ. ໂດຍ ລົງມາອີກເດ້ນີ້. ແມ່ນວ່ານະ ເວລາພະໄປ ຂ້ອຍວ່າຊິປຽກວ່າຊັ້ນ. ພາໄອ້ໄພວັດ. ໂດຍ ແມ່ນ ເນາະ ມວຍນີ້ຄັກຢູ່ເດ້ນີ້ ໃນມືມັນ. ໂດຍ. ຮ້ອນຈັກ. ເອົາເນາະ ພີ່ນ້ອງເນາະ. ບໍ່ໄດ້ເຂົ້າໄປຫານ້ອງນ້ຳດອກ ພີ່ນ້ອງເອີຍ ມື້ນີ້ ເພາະວ່າຍັງ ເພິ່ນກຳລັງກໍ່ ກຳລັງອັນນີ້ຢູ່ຫາເນາະ. ຄືເຫັນທາງທີມງານເຂົ້າໄປຫຼາຍຄົນແລ້ວລະ ມື້ນີ້ກໍໄດ້. ເອົາເນາະ ຈັ່ງໃດຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງນະພີ່ນ້ອງເດີ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ກົດໄລກົດແຊ ເຂົ້າມາເບິ່ງ ເຂົ້າມາຕິດຕາມ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີພີ່ນ້ອງເນາະ.